ທຸກຄົນ. ອັນນີ້ຄືນ້ຳດື່ມລາວ ນ້ຳດື່ມຫົວເສືອໄທເກີ. ທັງໆທີ່ວ່ານ້ຳດື່ມລາວມັນກໍມີຫຼາຍເດ້ ຫຼາຍແບຣນເນາະ, ແຕ່ເປັນຫຍັງເຫັນວ່ານ້ຳດື່ມຫົວເສືອນີ້ທີ່ວ່າຈຳໜ່າຍໃນລາວຫຼາຍທີ່ສຸດ ແລ້ວກໍມີຄົນມັກກິນທີ່ສຸດເນາະ. ຂໍຄວາມຄິດເຫັນແດ່ເນາະ. ເຫັນຫຼາຍຄົນຜະລິດແບຣນນ້ຳດື່ມ ແຕ່ວ່ານ້ຳຕົວນີ້ກະຈາຍຕະຫຼາດຫຼາຍທີ່ສຸດເນາະ, ຕີຕະຫຼາດແຕກຫຼາຍທີ່ສຸດ ເຫັນບໍ່? ໃຫ້ທຸກຄົນຄອມເມັນມາເທື່ອລະຄອມເມັນເນາະ ວ່າເປັນຈັ່ງໃດເນາະ. ອັນນີ້ຖາມດ້ວຍຄວາມຈິງເດີ ນ້ຳດື່ມລາວ ນ້ຳດື່ມຫົວເສືອນີ້ຂາຍດີທີ່ສຸດໃນລາວເນາະ, ບໍ່ວ່າຈະຢູ່ໃສເຫັນແຕ່ຄືຫົວເສືອໄດ້ຂາຍດີເນາະ.